ນັບແຕ່ນີ້ພີ່ນ້ອງ ຢຸດເລີຍ. ເກີດອະໄລຂຶ້ນຄັບ? ເປັນຫຍັງຄືວ່າຢຸດ? ຕ້ອງຢຸດງານທັງໝູ່ບ້ານ. ເອົາ ແບບຄົນເສຍເຮົາກໍຕ້ອງຢຸດ. ມີຄົນເສຍບໍ່? ອັນນີ້ກໍງຽບເລີຍ ງຽບສະຫງັດພີ່ນ້ອງເອີຍ. ງຽບຕາມທີ່ວ່າກັນ. ຫາຍເບິດມິດຈີ່ຫຼີ. ຫ້ອງນ້ຳເພິ່ນຝາກມາໃໝ່ 16 ລ້ານ 5 ແສນ. 16 ລ້ານ 5 ແສນ. 16 16 ລ້ານ 5 ແສນ ຫັກຄ່າສ້າງກໍເຫຼືອ 11 ລ້ານ 5 ແສນ. ກໍໄວ້ຊື້ສັງກະສີກໍໜ້າຈະເຫຼືອ ເຫຼືອຫຼາຍເຕີບແລ້ວ ເຫຼືອຫຼາຍເຕີບ. ກໍຊື້ທໍ່ຊື້ຫຍັງນີ້ແຫຼະ ແລ້ວກໍອຸປະກອນຕົວໃດບໍ່ພໍນະ ຊື້ທໍ່ ຊື້ແລ່ນ ທໍ່ແລ່ນ ແຕ່ກໍໜ້າຈະເຫຼືອ. ລາວຍັງໄດ້ນ້ອງຊານຫຼາຍຫັ້ນນະ. ແມ່ນແລ້ວ. ສະແດງວ່າບໍ່ເໝາະກັບເຮືອນນ້ອງຫານ. ກໍບໍ່ແມ່ນແບບນັ້ນ. ກໍໂມເດີນກໍໄດ້ ໂມເດີນກໍໄດ້. ຈັ່ງໃດ ຊ່າງຊິວ່າຈັ່ງໃດ? ໂອ້ ອ້າຍແດງແຮ່ງດີໃຈເລີຍ ເຮັດໂມເດີນ ງ່າຍເນາະ ມັນງ່າຍເດ້. ໂມເດີນເຮັດຊານມັນກໍໄດ້ແອ້ມບໍ່ຫຼາຍນະ ກໍຄືນ້ອງເດີມ ແອ້ມແຕ່ຫ້ອງນອນ ແມ່ນບໍ່? ແອ້ມຫ້ອງນອນ ແຕ່ທາງຜູ້ໃຫຍ່ກໍຊິລົດຕົ້ນທຶນອີກ ລົດອີກເດ້ ເພາະວ່າເຮົາແອ້ມມັນ ບໍ່ເປືອງໄມ້ເນາະ ມັນບໍ່ເປືອງແດ່ ແລ້ວກໍໄມ້ສະຫຼາກໍບໍ່ຫຼາຍປານນັ້ນນະ ເພາະວ່າຊ້ຳແບບວ່າທາງໜ້ານີ້ເຮົາບໍ່ໄດ້ແອ້ມແລ້ວ ຊື້ແຕ່ລູກຕິ່ງເອົາ ແມ່ນ. ໂອເຄ ພໍ່ແມ່ພີ່ນ້ອງເນາະ ທາງບ່າວເມກ ແລ້ວກະບ່າວເຈັບເນາະ ເດີນທາງມາບ້ານນ້ອງພິນ ແລ້ວກະນ້ອງຈັນທະນາ ພີ່ນ້ອງເນາະ ມາອັບເດດຫ້ອງນ້ຳຮອດໃສແລ້ວ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ ພີ່ນ້ອງເນາະ. ມື້ນີ້ກໍໃສ່ແວ່ນຕາເສີມຫຼໍ່ໜ້ອຍໜຶ່ງ ພີ່ນ້ອງເອີຍ ບໍ່ວ່າກັນເດີນະ ຢາກໃສ່ ພີ່ນ້ອງເອີຍນະ. ທາງນີ້ກໍງຽບເລີຍ ງຽບສະຫງັດ ພີ່ນ້ອງເອີຍ ງຽບຕາມທີ່ວ່າກັນ. ຫາຍເບິດມິດຈີ່ຫຼີ ພີ່ນ້ອງ. ສະບາຍດີອີກຄັ້ງເດີ. ສະບາຍດີເນາະ ພຸ້ນ ນີ້ ຄົບເບິດລະ ອີ່ຫຍັງກໍໄດ້ ຄົບເບິດ ແຕ່ວ່າຊ່າງບໍ່ເຫັນນະ ເຫດການຄືເປັນຈັ່ງຊີ້ ພີ່ນ້ອງ. ດຽວຈັກໜ້ອຍບ່າວເຈັບຊິອະທິບາຍໃຫ້ຟັງ ພີ່ນ້ອງເນາະ ເພາະວ່າເມື່ອວານເຮົາກໍໄດ້ເວົ້າເສີບໆແລ້ວ ພີ່ນ້ອງເນາະ. ໄປ ໂອ້ ທາງນັ້ນກໍນ້ອງພິນກໍເສຍຫຍ້າເບິດແລ້ວ ພີ່ນ້ອງເອີຍ. ໄມ້ຕອກກໍຄົບ ບ່າວເມກຄິດວ່າມື້ໃດທາງອ້າຍເພິ່ນຊິມາກົບໝໍ້ກົບໄມ້? ຄິດວ່າອີກສອງສາມມື້ ອີກສອງສາມມື້ບໍ່? ເສຍຫຍ້າລຽບຮ້ອຍເລີຍ ທາງນີ້ກໍໄດ້ ບໍ່ຮູ້ວ່າເສດຫຍ້າເພິ່ນປະໄວ້ໃສ. ໂອ້ ໄວດີເດີນ້ອງພິນເດີ ກ້ຽງເລີຍ ຍັງໜ້ອຍດຽວນີ້ ຍັງເບິ່ງນັ້ນ ຕອນນີ້ກໍຍັງ ນີ້ ເສຍໃຫ້ມັນຕົງເລີຍ ສະບາຍເຮັດບ່ອນລະຄົວ ຫຼືວ່າລາວເອົາແຕ່ສ່ຳນີ້ບໍ່? ໂທ້ ສະບາຍດີເດີ. ເສຍຫຍ້າແຕ່ເຊົ້າບໍ່? ໂດຍ. ມື້ໃດຊິເຮັດ? ເສຍສ່ຳໃດ? ກໍສ່ຳຫັ້ນ. ມັນບໍ່ຕົງນະ. ບໍ່ ອັນນີ້ນ້ອງຊິເສຍ ເສຍອີກບໍ່? ໂດຍ. ເພາະວ່າທາງບ່າວເຈັບວ່າຊິຊື້ຕາຂ່າຍ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ແມ່ນ້ອງຈັນທະນາ ນ້ອງຈັນທະນາໄປໃສ? ໄປຫຼິ້ນ. ມື້ນີ້ນີ້ເຫັນແບບຄົນໃນບ້ານນີ້ຍັງຢູ່ເຮືອນເບິດ ບໍ່ໄດ້ໄປໃສ. ເຂົາບໍ່ໄດ້ໄປໃສແນວ ເຂົາຄະລຳເດ້. ເຂົາຄະລຳ. ໄປສວນໄປອີ່ສັງເຂົາບໍ່ໄປເບິດ. ເຂົາຢູ່ເບິດເລີຍ. ອັນນີ້ ນັບແຕ່ນີ້ພີ່ນ້ອງ ຢຸດເລີຍ. ເກີດອະໄລຂຶ້ນຄັບ? ເປັນຫຍັງຄືວ່າຢຸດ? ຕ້ອງຢຸດງານທັງໝູ່ບ້ານ. ເອົາ ແບບຄົນເສຍເຮົາກໍຕ້ອງຢຸດ. ມີຄົນເສຍບໍ່? ກູເຈຍກັນ ເສຍກໍບໍ່ລອດ. ບໍ່ໄດ້ແລ້ວ ເຈົ້າໜ້າຍເຈົ້າກໍຂຸດເດ້. ອີຫຍັງ ຂ້ອຍຍັງບໍ່ໄດ້ແລ້ວ. ໄປເບິດແລ້ວບັກກະໂພດຂ້ອຍ. ເປັນຫຍັງຄືວ່າໄປເບິດ? ແບະກິນ. ແບະກິນ. ໂດຍ ແບະງົວຫັ້ນແຫຼະ. ຂ້ອຍລືມປູກໝາກກະໂພດຢູ່ຫັ້ນ ມື້ບ່າວຕຽງມາເດີ. ໂດຍ. ແລ້ວກໍມື້ນີ້ມັນງາມ ກະເບິ່ງ ມື້ນີ້ແຫຼະ ມື້ມັນເອົາໄປກິນ. ແບະ. ອໍ ທາງນັ້ນເຈັບແລ້ວ ມົດແດງ ມົດຕາໜ່ອຍ. ຕອນແລກ ສົ່ງສະການນະບໍ່? ສົ່ງແລ້ວຕອນເຊົ້ານີ້. ຕອນເຊົ້າເຂົາສົ່ງສະການ. ອໍ ໄປນຳກັນບໍ່? ບໍ່ໄດ້ໄປ. ຮອດໃສເຈົ້າເສຍ ທາງນີ້ເຈົ້າກໍເສຍນຳບໍ່ນ້ອງ? ເສຍ ເສຍສ່ຳນີ້ໄປພຸ້ນຊື່ໆ. ເສຍສ່ຳນີ້ກໍພໍແລ້ວ ຄ່ອຍເຮັດເອົາ. ພຸ້ນ ໂດຍ ມັນກວ້າງແລ້ວເດ້ ເບິດນີ້ ພໍດີເຫຼືອກິນເຫຼືອໃຊ້ແລ້ວບາດນີ້. ປູກຫຼາຍ ໆ ປູກຫຼາຍໆໄວ້ກ່ອນ ຂຸດ ເຈົ້າກໍຂຸດເທື່ອລະໜ້ອຍ ເທື່ອລະໜ້ອຍ ຍາມແລງເອົາ ຄືຮູ້ແລ້ວຈັ່ງຊີ້. ໂອ້ ບໍ່ໄຫວ ບໍ່ເຈັບ ມັນຮ້ອນເດ້. ເໝາະສົມຢູ່ ບັດມື້ໜ້າໄປເຮັດວຽກ ໄປຄ່ຳມາມື້ກໍພໍໄດ້ມາເກັບຜັກ ເກັບຜັກເກັບຫຍ້າ ບໍ່ຕ້ອງອັນນັ້ນ ບໍ່ຕ້ອງໄປເກັບໃນຫ້ວຍໃນຮ່ອງ ສົມມຸດວ່າຄຸມວຽກນະ. ໂດຍ. ຫ້ອງນ້ຳກໍຢຸດເລີຍ ມື້ໃດອີກເຮັດໄດ້ຫ້ອງນ້ຳ? ມື້ອື່ນເລີ່ມອີກ ສະແດງວ່າມັນບໍ່ດົນນະ. ມີແຕ່ມື້ດຽວນີ້. ມື້ດຽວ. ໂດຍ. ເອີ ໃຜນີ້? ສະບາຍດີເດີ. ສະບາຍດີເບິ່ງ. ສະບາຍດີ. ມີໜ້າມົດແດງນີ້ ເຖິງຈະບໍ່ໃສ່ເກີບ. ມົດແດງເດີ. ເອົາເກີບມາໃສ່ໄດ້ຫຼືບໍ່? ອໍ ຄັກໆໆ ມື້ໃດເຈົ້າຊິຝັງຫຼັກນີ້? ບໍ່ຮູ້ ຍັງບໍ່ທັນຂຸດຂຸມ. ເຈົ້າເສຍໃຫ້ມັນແລ້ວຈຶ່ງຝັງຫຼັກນຳຫຼັງບໍ່? ໂດຍ. ອໍ ພໍຢູ່ບໍ່ຫຼັກອັນນີ້? ບໍ່ຮູ້. ມັນຊິພໍຕິ? ພໍແລ້ວ ແລ້ວກໍຫາເສີມອີກ. ຂໍນຳເຂົາບໍ່? ໂດຍ. ດີແລ້ວ ຂໍໄດ້ພີ່ນ້ອງ ຈະຊື້ຕານາງແລ້ວ ບໍ່ເຈັບກໍຊິສົມທົບໃສ່ອ້າຍນົງ ແຕ່ວ່າອ້າຍນົງກໍພຸ້ນແຫຼະ ໄປປູກກາເຟບໍ່? ແມ່ນ ເພິ່ນຍັງຄາວຽກ ຊ່ວງນີ້ໄປປູກກາເຟ. ເຮັດທຸລະກິດສ່ວນຕົວພີ່ນ້ອງເອີຍ ສ່ວນລວມເມື່ອຍແລ້ວ ເຮັດສ່ວນຕົວກ່ອນພີ່ນ້ອງເອີຍ ບໍ່ວ່າກັນ ທາງບໍ່ເຈັບແລ້ວກໍບໍ່ເມກກໍເດີນໜ້າຕໍ່ ສອງທ່ານສອງຄົນພີ່ນ້ອງເອີຍ. ເດີນໜ້າຕໍ່ນີ້ກໍຍຸຕິການເຄື່ອນໄຫວກ່ອນ ແຕ່ວ່າເສຍຫຍ້ານີ້ເສຍໄດ້ຕິ? ໄດ້. ຄືຄ່ອຍເສຍ ຄືຄ່ອຍເສຍ. ບໍ່ ຢ້ານວ່າຄະລຳ. ບໍ່ຄະລຳດອກ ເສຍຫຍ້າຊື່ໆ. ບໍ່ຄະລຳບໍ່? ບໍ່. ແຕ່ຈັ່ງຊັ້ນແຫຼະພີ່ນ້ອງ ແຕ່ວ່າບໍ່ເຈັບກໍ ຖ້າອ້າຍນົງເພິ່ນຊິຊື້ເທົ່າໃດໃຫ້ບໍ່ພໍ ບໍ່ເຈັບກໍຊື້ເພີ່ມ ຊື້ໃນຜັກກາດ ຊື້ຫຍັງ ຫຼາຍສິ່ງຫຼາຍຢ່າງນະ ບໍ່ເຈັບ. ທາງນ້ອງອັບດຸນກໍ ຖ້າເພິ່ນເຮັດລຽບຮ້ອຍ ເຮົາຊິຊື້ຕາຂ່າຍໃຫ້ນ້ອງເພິ່ນ ເພາະວ່າຍັງມີຢູ່ເງິນນຳບໍ່ເຈັບ 300,000 ນ້ອງອັບດຸນ. ແລ້ວກະນ້ອງບົວວັນກໍວ່າຊິຊື້ໃຫ້ອີກ ທາງນີ້ກໍຊິຊື້ໃຫ້ອີກບາດນີ້ ແຕ່ວ່າບໍ່ທັນໄດ້ຊື້ພີ່ນ້ອງ ຖ້າເບິ່ງເຂົາເຈົ້າເຮັດກ່ອນຊິຊື້ໃຫ້ ຈັ່ງນັ້ນບໍ່ຊື້ແລ້ວບໍ່ເຮັດນະ. ທີ່ແນ່ໆ ນ້ອງພິນກໍກຳລັງຢູ່ ວ່ານີ້ກໍມີລະ. ນ້ຳ ເຂົ້ານີ້ເຮັດບໍ່ໄດ້ ຖ້າວ່າທີມງານເຮົານີ້ເຮັດໄດ້ແມ່ນບໍ່ ຫຼືວ່າບໍ່ໄດ້ຄືກັນ? ບໍ່ໄດ້ຄືກັນນະ ຫ້າມແຕະ ເພາະວ່າເຂົາເຈົ້າຊິໃສ່ ບໍ່ແມ່ນເຮົາໃສ່ ແບບວ່າບໍ່ໃຫ້ໃຜຈັບ. ອໍ ມາຈັບ ເຮັດຫ້ອງນ້ຳ ເຮັດເຮືອນ ເຮັດວຽກຢ່າງອື່ນນີ້ແຫຼະ ມັນຫຼາຍແຫຼະ ເຮົາເຮັດບໍ່ໄດ້ໝົດ. ແຕ່ເສຍຫຍ້າໄດ້ ກໍໄດ້ ສົມມຸດວ່າສະເພາະໃນບ້ານ ແຕ່ວ່ານອກບ້ານບໍ່ໄດ້. ເຮັດຢູ່ພາຍໃນເຮືອນ. ໄດ້ ໄປເບິ່ງຫ້ອງນ້ຳພີ່ນ້ອງເອີຍ ເພິ່ນເຮັດງາມສ່ຳໃດ. ນີ້ກະ ໂອ້ ໜ້າຈະເຫຼືອ ເຫຼືອເລີຍ ມີແຕ່ເທ ເຫຼືອ ເທກັນເປື້ອນ. ແຕ່ວ່າຊາຍ ອ້າຍເພິ່ນມາສັ່ງຫຼາຍພີ່ນ້ອງເອີຍ. ສະແດງວ່ານີ້ເຮືອນນ້ອງຈັນທະນານີ້ບໍ່ເມກ ຖ້າຊ່າງເພິ່ນພ້ອມນີ້ຕັ້ງໄດ້ເລີຍເດ້ນີ້. ໄດ້. ຄົບເບິດເລີຍ. ຄົບເລີຍ. ທຳອິດວ່າບໍ່ມີເຄື່ອງ ວ່ານີ້ມີເຄື່ອງລະ ທາງຊ່າງອີກ ຄາວຽກພີ່ນ້ອງ. ເຮົາກໍຈຳເປັນໄດ້ຖ້າແຫຼະ ເຮົາຊິເຮັດກໍບໍ່ເປັນແຫຼະ ທີມງານເຮົາກໍໄດ້. ນີ້ ທາງນີ້ກໍເຂົາຊິເຮັດກຳແພງແລ້ວນີ້ ພຸ້ນ ຂອງເຂົາເດ້ນີ້. ນີ້ ຝາກເບິ່ງນີ້ ເບິ່ງນີ້ ຕ່າງກັນ ບ້ານກັນດອນ ເຮືອນເຂົາ ເຮືອນນ້ອງພິນ ມັນຊິໂຍດລະ ເຮືອນນີ້ກໍໄດ້. ແຕ່ກຳລັງສົມທົບເງິນຢູ່ພີ່ນ້ອງເອີຍ ເພາະວ່າທາງບໍ່ເຈັບກໍປຶກສາອ້າຍເພິ່ນ ອ້າຍເພິ່ນວ່າອີກ 2-3 ວັນພຸ້ນແຫຼະ ເບິ່ງວ່າເພິ່ນຊິຊ່ອຍໄດ້ສ່ຳໃດ. ຮ້ອນບໍ່? ຮ້ອນ. ໄປຢູ່ຮົ່ມໄປຈ້າ. ຫ້ອງນ້ຳນີ້ໃຊ້ນຳກັນເດີ ຍິນບໍ່? ໂດຍ. ໃຊ້ນຳກັນແຫຼະ ສອງຄອບຄົວ ເອື້ອຍນ້ອງ ໃຊ້ນຳກັນເດ້ ຢ່າຜິດກັນເດ້. ທາງນ້ອງພິນກໍບໍ່ມີຫ້ອງນ້ຳເດ້ ເພາະວ່າທາງນີ້ໃສ່ລັອກ ໃສ່ກະແຈໄວ້ ໃສ່ກະແຈໄວ້. ໂອ້ ນ້ອງພິນອົດເລີຍ ຍາມຝົນນີ້. ກາງຄືນນີ້ຂຸດເອົາ ນີ້ ເຂດນີ້ແຫຼະ ຂຸດເອົາແລ້ວກໍຖ່າຍ. ແຕ່ວ່າກາງເວັນນີ້ບໍ່ໄດ້ຕິ ໄປຢືມຫ້ອງນ້ຳເຂົາໃຊ້. ທາງທີມງານກໍພຸ້ນແຫຼະ ໄປຂໍໃຊ້ພຸ້ນ ນີ້ຫຼັງເຮືອນກໍ່ພຸ້ນ ຂໍໃຊ້ເຂົາ. ແຕ່ວ່າຄັນຂໍຕະຫຼອດມັນກໍເກງໃຈ. ຖ້າຫ້ອງນ້ຳນີ້ແລ້ວກໍພໍໄດ້ໃຊ້ນຳກັນຢູ່ ສ່ຳຊາຊິແລ້ວເຮືອນແລ້ວຊານ ຈັກໜ້ອຍເຮັດເຮືອນນ້ອງຈັນທະນາ ຈັກໜ້ອຍກໍນ້ອງພິນອີກ. ປັດໂທ້ ບໍ່ຮູ້ວ່າຊິໄດ້ຫຼືບໍ່ນ້ອງພິນນີ້ ບໍ່ໝັ້ນໃຈ. ແຕ່ວ່າທີ່ແນ່ໆກໍງົບສ່ວນໜຶ່ງມີຢູ່ກັບທີມງານ. ເພິ່ນວ່າງົບສ້າງບ້ານບໍ່? ແມ່ນ. ອໍ ໃກ້ແລ້ວ ໃກ້ແລ້ວ. ສົມທົບເທື່ອລະໜ້ອຍ ເພາະວ່າບຸນເຮົາມັນຕ່າງກັນຫັ້ນນະ. ກໍຄືເຮົາເຄີຍສ້າງ ຄືໃນນ້ອງນ້ຳຝົນ ບໍ່ທັນແລ້ວຈັກເທື່ອ ແຕ່ວ່າຖ່າຍເປັນປີແລ້ວ. ຕາຕຽງສົ່ງ ແມ່ນຫຍັງ? ສົ່ງສາລີມາໃຫ້ຢາ. ສົ້ມຫຍັງ? ສົ້ມຫຸ່ງ. ສົ້ມໝາກຫຸ່ງ. ລາວມາເອົາປາແດກລາວ. ຄິດວ່າໝາກມ່ວງ. ບໍ່ ໝາກມ່ວງລະທີມງານຊິນຳຫັ້ນເນາະ. ນີ້ທາງນີ້ນີ້ ອາກາດຮ້ອນນີ້ ສາຍຊູມເດີພີ່ນ້ອງເດີ ບໍ່ເຈັບ ມັກຖ່າຍຄລິບແລ້ວກໍຊູມພີ່ນ້ອງ. ເພາະວ່າກ້ອງບໍ່ເຈັບມັນບໍ່ແຈ້ງປານໃດພີ່ນ້ອງ. ນ້ອງພິນ ຈັກໜ້ອຍເຈົ້າຊິເສຍຫຍ້າຕໍ່ບໍ່ຕອນແລງ? ເສຍ ຄັນມັນບໍ່ແດດ. ທາງເອື້ອຍກໍຊ່ວຍແດ່ເດີ ຊ່ວຍເສຍຫຍ້ານ້ອງແດ່ເດີ. ຊ່ອຍແຫຼະ ຊ່ອຍກັນແຫຼະ ຄັນເຮົາບໍ່ຊ່ອຍ ໃຜຊິຊ່ອຍກັນ? ໃຫ້ຄົນອື່ນມາຊ່ອຍມັນກໍແຮ່ງຍາກ ແມ່ນບໍ່? ໂດຍ. ຕົວເອງຢາກເຮັດນ້ອງ. ນີ້ ໃຫ້ຜູ້ນີ້ນີ້ເກັບຂີ້ເຫຍື້ອນີ້ ຜູ້ນ້ອຍນີ້ ໃຫ້ຜູ້ນີ້. ບໍ່ແມ່ນອັນນັ້ນກໍເອົາແພໄວ້. ນ້ອງຈັນທະນານີ້ຂີ່ລົດເລາະແຫຼະ ຕາມເບິ່ງບໍ່ເຫັນ. ເດີນລົດນະ ຫາໂຕຍາກ ຫາໂຕຍາກເດ້ນ້ອງຈັນທະນາ. ໝົດມື້ໝົດເວັນມີແຕ່ກັບລົດຖີບແຫຼະ. ແມ່ຢາກຂີ່ເດ້ ຄົນບໍ່ເຄີຍຂີ່ກໍ ຮູ້ສຶກຜິດ ອ້າ ທີມງານໄດ້ຊື້ລົດຖີບໃຫ້ ບໍ່ຢູ່ເຮືອນ ຢູ່ເຮືອນຢູ່ຊານ. ອັນນີ້ 28. ແມ່ເຈົ້າໄປໃສນ້ອງພິນ? ໄປງານດີ. ໄປງານດີ ບໍ່ທັນມາບໍ່ນີ້? ລາວມາຕອນເຊົ້າ ລາວລົງອີກ. ອຸ້ມອັນນັ້ນ. ງູຂຶ້ນຊ່ວງນັ້ນ ແມ່ເພິ່ນເວົ້າ. ໃຫຍ່ບໍ່ງູ? ໃຫຍ່. ໄດ້ບໍ່ສ່ຳແຂນ? ບໍ່. ປະມານສ່ຳໃດ? ປະມານ ສ່ຳໂປ້ມືໄດ້ບໍ່? ນີ້ ສ່ຳໂປ້ມືບໍ່ເຈັບ. ໂປ້ຕີນ. ສ່ຳໂປ້ຕີນ. ອໍ ຄັນງູບໍ່ມີພິດກໍເພາະວ່າ ຖ້າງູມີພິດນີ້ຢ່າ. ບໍ່ຮູ້ແລ້ວ ແນວງູຂຽວມັນກໍໃຫຍ່ແຕ່ວ່າ. ໂອ້ ງູຂຽວ ຄັນສ່ຳໂປ້ຕີນມັນໃຫຍ່ເດ້. ໃຫຍ່ສຸດ ສຸດ ສຸດ. ງູຂຽວເປັນສຸດມັນແລ້ວ ສ່ຳໂປ້ຕີນ. ສັ້ນເນາະ. ຍາວສ່ຳໃດ? ອີ ຕັ້ງຍາວອີ່ຫຼີ ຕັ້ງງູຂຽວ. ງູຂຽວຍາວໆ ກໍບໍ່ມີພິດອີກ. ມັນຂຶ້ນຈັ່ງຊີ້ນະ ມັນຂຶ້ນ ຂຽວສັ້ນນະ ມີພິດ ຂຽວຫາງແຫມ. ອັນຂຽວຍາວໆ. ບໍ່ໄດ້ສັງເກດປານໃດຕິ ກຳລັງຊ່ວຍເຂົາ. ຂຽວຍາວບໍ່ມີພິດດອກ. ມັນເຂົ້າໄປກິນຂີ້ກ້ຽງກັບແກະ. ກໍມີແຕ່ເທົ່ານີ້ແຫຼະພີ່ນ້ອງເອີຍ ເພາະວ່າບໍ່ຮູ້ຈັກຊິຖ່າຍຫຍັງ ເພາະວ່າທາງຊ່າງເພິ່ນກໍບໍ່ຢູ່ ເຮັດບໍ່ໄດ້ ໂຈະໄວ້ກ່ອນ ມື້ອື່ນຍັງເຮັດຕໍ່ ບໍ່ຮູ້ວ່າລາວຊິກໍ່ຈັກມື້ ມື້ດຽວແລ້ວແຫຼະ ຍັງມື້ໜຶ່ງ. ເພາະວ່າມື້ອື່ນກໍໄດ້ແລ້ວ ແລ້ວກໍເທອີ່ສັງໄດ້ແລ້ວ. ມື້ອື່ນບໍ່? ໜ້າຈະນີ້ແຫຼະ ທາງນີ້ກໍໄດ້ແລ້ວ ແຕ່ໃສ່ອັນນັ້ນ ຊ່ອງລົມອີກ. ໃສ່ຊ່ອງລົມກໍ່ຂຶ້ນ ແລ້ວກໍເທເຕັງຫົວວົງກົບຫັ້ນ ແລ້ວກໍຕັດຫຼັງຄາໃໝ່ກໍມີແລ້ວ. ແມ່ນ. ຕັດຫຼັງຄາແລ້ວກໍກຽມຊື້ສັງກະສີ. ກຽມຊື້ສັງກະສີ ສັງກະສີທຳມະດານີ້ແຫຼະ ສັງກະສີແບບນີ້ ຫຼືວ່າອາລູຊິງບໍ່? ງົບເທົ່າໃດ? ງົບເຫຼືອແລ້ວ. ເຫຼືອບໍ່? ເອົາອາລູຊິງກໍໄດ້. ອາລູຊິງນັ້ນແຫຼະ ມັນຈຶ່ງແໜ້ນເລີຍ ໃສ່ແບບຕະຫຼອດໄປເລີຍ ເພາະວ່າຫ້ອງນ້ຳມັນກໍ ເຮົາຈ້າງຊ່າງເດ້ ແນ່ນອນມັນຕ້ອງງາມ. ຖ້າບໍ່ງາມ ມັນກໍຂຶ້ນກັບຊ່າງຫັ້ນແຫຼະ. ເພາະວ່າຖ້າວ່າງົບບໍ່ພໍ ເຮົາຍັງວ່າ ພິຈາລະນາວ່າ ເອົາໂຕທຳມະດາກໍໄດ້ນະ ແຕ່ວ່າຕອນນີ້ງົບກໍໜ້າຈະເຫຼືອແລ້ວແຫຼະ. ກໍຊິ ອັນນັ້ນສົມທົບໃສ່ບ້ານຕໍ່ ຄັນມັນເຫຼືອເທົ່າໃດກໍ. ທີມງານອ້າຍແດງກໍບໍ່ທັນລົງມາ ມີແຕ່ມື້ອື່ນນີ້ແຫຼະ. ໃຫ້ອ້າຍນົງເຊັກເບິ່ງອີກທີ ກໍເພິ່ນມີທີມງານຫຼາຍຄົນ ກໍແບ່ງກັນມາກົບໄມ້ກົບຕອກກົບກ່ອນ. ແຕ່ຕອນນີ້ເພິ່ນໜ້າຈະໄປເຮືອນນ້ອງນ້ຳຝົນ. ໂທປະສານຫາອ້າຍແດງ ແລະ ໃຫ້ອ້າຍແດງເພິ່ນໃຫ້ລູກທີມເພິ່ນມາກົບໄມ້ນະ ກົບໄມ້ກົບຕອກໃຫ້ມັນງາມຫັ້ນແຫຼະ. ຈັ່ງໃດ ຫ້ອງນ້ຳກໍຄືກັນ ອອກມາແລ້ວບໍ່ງາມ ມັນກໍຢາກໂອເຄ ຢາກໃຫ້ມັນງາມຫັ້ນແຫຼະ. ເຮົາຈ້າງເດ້ ບໍ່ຈ້າງທີມງານກໍເຮັດໄດ້ ທີມງານບ່າວນົງ. ໂສກເສົ້າຢູ່ພີ່ນ້ອງເອີຍ ຜູ້ນີ້ໂສກເສົ້າ ຜູ້ນີ້ນີ້ຍິ້ມ. ເບິ່ງໃສ່ໜ້າ ເບິ່ງຄືຈ້ອງມອງ. ເງິນນຳເຈົ້າເຫຼືອເທົ່າໃດກໍ? ເງິນເທົ່າໃດ? ເງິນ ຫ້ອງນ້ຳຫຼືເຮືອນ? ນຳກັນນັ້ນແຫຼະ. ບໍ່ໄດ້ແຍກ. ແຍກບໍ່? ຫ້ອງນ້ຳ. ຫ້ອງນ້ຳເພິ່ນຝາກມາໃໝ່ 16 ລ້ານ 5 ແສນ. 16 ລ້ານ 5 ແສນ. 16. 16 ລ້ານ 5 ແສນ ຫັກຄ່າຊ່າງກໍເຫຼືອ 11 ລ້ານ 5 ແສນ ກໍໄວ້ຊື້ສັງກະສີກໍໜ້າຈະເຫຼືອ. ເຫຼືອຫຼາຍເຕີບແລ້ວ. ເຫຼືອຫຼາຍເຕີບ ກໍຊື້ທໍ່ຊື້ຫຍັງນີ້ແຫຼະ ແລ້ວກໍອຸປະກອນຕົວໃດບໍ່ພໍນະ. ແມ່ນ ຊື້ທໍ່ ຊື້ແລ່ນ ທໍ່ແລ່ນ ແຕ່ກໍໜ້າຈະເຫຼືອ. ຊິວ່າເຫຼືອກໍບໍ່ເຫຼືອ ເຮົາຊື້ອຸປະກອນດ້ານໃນເດ້ ຊື້ກະພຸຍ ຊື້ຫຍັງມາໃສ່ເດ້. ຊື້ກະພຸຍອີກ ແຕ່ກໍໜ້າຈະເຫຼືອ ຍັງເຫຼືອຢູ່ນະ. ເພາະວ່າເງິນໝື່ນກວ່າບາດ ເກືອບ 20,000. ຕໍ່ທໍ່ມາໃສ່ນີ້ອີກເດ້ ຊື້ທໍ່ອີກເດ້. ແຕ່ຫັ້ນກໍມາ ແລ່ນທໍ່ນ້ຳມາ ໃສ່ນີ້ ແລ່ນນ້ຳ ທໍ່ນ້ຳອີ່ຫຍັງຕ່າງ ໆ. ພໍດີແລ້ວ ກໍຈົບແລ້ວຫ້ອງນ້ຳ ຍັງແຕ່ບ້ານກໍບໍ່ທັນໄດ້ເຄື່ອນໄຫວເດ້. ແມ່ນ. ບໍ່ທັນໄດ້ເຄື່ອນໄຫວກໍຍັງ ພໍດີແລ້ວ ຄືເກົ່າ. ແລ້ວອັນນີ້ ຫຼືວ່າຖ້າບໍ່ທັນແລ້ວ ຖ້າມີງົບນ້ອງພິນນີ້ກໍເຮັດຕໍ່ເລີຍ. ຖ້າມີງົບພໍຫັ້ນນະ ພຽງພໍສ່ຳຊື້ໄມ້ສ່ຳຕັ້ງໄດ້ ເຮົາກໍຕັ້ງເລີຍ. ແມ່ນ. ທາງເຮົາກໍຊິເອົາ ທາງນີ້ກໍຊ່າງອ້າຍແດງ ທາງອື່ນກໍຊ່າງຄົນອື່ນແລ້ວນະ. ແລ້ວກໍເບິ່ງບາດນີ້ ຜູ້ໃດງາມ ຜູ້ໃດລະອຽດ ກໍຟັງເບິ່ງ ກໍຖາມຄວາມເຫັນຂອງຜູ້ໃຫຍ່ເພິ່ນນັ້ນແຫຼະ ແມ່ນ ເພິ່ນຊິໃຫ້ເຮັດແບບໃດ. ແຕ່ວ່າກໍໂອເຄຢູ່ ຊ່າງແດງເພິ່ນກໍເປັນຊ່າງໄມ້ຫັ້ນນະ. ທີມງານເພິ່ນກໍຫຼາຍໆຄົນນະ ແຕ່ວ່າຊ່າງປູນລາວເຮັດບໍ່ເປັນ ອ້າຍແດງ ແຕ່ກໍ່ເລັກໆນ້ອຍ ຫາທີມງານໄດ້ຢູ່ ສົມປູນຫັ້ນໄດ້ຢູ່ ກັບລາວກໍຫາທີມງານນັ້ນໄດ້ຢູ່. ລາວແບບ ເຂົາເອີ້ນວ່າຫຍັງ ອ້າຍແດງນະ ຄັນຊ່າງປູນ ຫາວຽກຫັ້ນນະ. ມັນອີງຕາມທີ່ເຮົາມັກບໍ່ ເຂົາວ່າຈັ່ງຊັ້ນ ເຮົາມັກແບບໃດກໍເຂົາກໍຊິໄດ້ ເຮັດ ແມ່ນ ແບບນັ້ນ. ຂໍແຕ່ແບບເຮືອນນີ້ 5 ຄູນ 6 ແມ່ນບໍ່? 5 ຄູນ 6 5 ຄູນ 6 ນີ້ ເຈົ້າຢາກເຮັດ ເຈົ້າຢາກໄດ້ແບບໃດ ເຮົາກໍເຮັດໃຫ້ຫັ້ນນະ. ຂ້ອຍຄິດວ່າ ແບບວ່ານອກຊານມັນກວ້າງ ບ່ອນທີ່ເຮົານອນແບບພຽງແຕ່ຄືຈັ່ງແບບວ່າເຮົາອ້ອມບໍ່ ຈັ່ງໃດວະ. ອໍ ສະໄຕໂມເດີນຊະ ແບບນ້ອງເດີມໄດ້ຢູ່ແບບນັ້ນ. ໃຫ້ມີຊານນັ່ງຫຼິ້ນບໍ່? ແມ່ນ ແບບວ່ານ້ອງມັກແບບນັ້ນ ເພາະວ່ານ້ອງເປັນຄົນມັກທຳສິນບໍ່. ອໍ ແມ່ນແຫຼະ ລາວຢາກໄດ້ນອກຊານຫຼາຍຫັ້ນນະ. ແມ່ນແລ້ວ. ສະແດງວ່າບໍ່ເໝາະກັບເຮືອນນ້ອງຫານ. ກໍບໍ່ແມ່ນແບບນັ້ນ. ກໍໂມເດີນກໍໄດ້. ໂມເດີນກໍໄດ້. ຈັ່ງໃດ ຊ່າງຊິວ່າຈັ່ງໃດ? ໂອ້ ອ້າຍແດງກໍແຮ່ງດີໃຈເລີຍ ເຮັດໂມເດີນ. ງ່າຍເນາະ. ມັນງ່າຍເດ້. ໂມເດີນເຮັດຊານມັນກໍໄດ້ແອ້ມບໍ່ຫຼາຍນະ. ກໍຄືນ້ອງເດີມ ແອ້ມແຕ່ຫ້ອງນອນ ແມ່ນບໍ່? ແອ້ມຫ້ອງນອນ. ແຕ່ທາງຜູ້ໃຫຍ່ກໍຊິລົດຕົ້ນທຶນອີກ ລົດອີກເດ້ ເພາະວ່າເຮົາແອ້ມມັນ ບໍ່ເປືອງໄມ້ເນາະ. ມັນບໍ່ເປືອງແດ່ ແລ້ວກໍໄມ້ສະຫຼາກໍບໍ່ຫຼາຍປານນັ້ນນະ. ເພາະວ່າຊ່ຳແບບວ່າທາງໜ້ານີ້ເຮົາບໍ່ໄດ້ແອ້ມແລ້ວ ຊື້ແຕ່ລູກຕິ່ງເອົາ. ແມ່ນ. ມີແຕ່ແອ້ມຫ້ອງຊື່ ໂມເດີນ. ແຕ່ກໍງາມ ມັນບໍ່ມີເດ້ ຢູ່ໃນບ້ານມັນກໍບໍ່ມີ ແບບນັ້ນ. ມັນມີແຕ່ກຸບ ຕັ້ງຂຶ້ນມາ ປະໂທ້ ເຮືອນໃໝ່ກຳລັງກຸບເບິດ. ແມ່ນ ສະໄຕນັ້ນກໍງາມ. ແມ່ນ. ແບບນ້ອງເດີມກໍໄດ້. ນ້ອງເດີມ ນ້ອງສາລີ ນ້ອງກະເດີຍ ໃຜແດ່ໂມເດີນ? ຈັ່ງວ່າກໍມີປະມານນັ້ນແຫຼະ. ບໍ່ຕູນ ຢ່າຊະ ບໍ່ຕູນເທົ່າໃດຮ້ອຍປາຍລ້ານ ແລ້ວຍັງບໍ່ເຫັນອີ່ຫຍັງ ໄດ້ແຕ່ຫຼັງຄາ. ແຕ່ປະມານຫັ້ນເດີ. ໂດຍ. ທາງເຮົາກໍຊິກັບກ່ອນລະບາດນີ້ ເພາະວ່າຊ່າງເພິ່ນກໍບໍ່ຢູ່ນະພີ່ນ້ອງ ເຮັດບໍ່ໄດ້ວ່າຊັ້ນຊະ. ສະແດງວ່າຢາກໄດ້ໂມເດີນ. ບໍ່ ບໍ່ຮູ້ ມັນຊິເປັນໂມເດີນແຫຼະ. ໂມເດີນນ້ອງກໍບໍ່ເຄີຍຮູ້ວ່າມັນເປັນແນວໃດ. ໂມເດີນກໍນີ້ເດ້ ຊົງນີ້ເດ້. ນີ້ໆ ຫຼັງຄາເປັນແບບນັ້ນ. ກໍຊິປະມານນີ້. ເຈົ້າເຂົ້າໄປເບິ່ງແລ້ວ ເຈົ້າເຂົ້າໃນຢູທູບວ່າ ບ້ານນ້ອງເດີມ ຈະຂຽນ ບອກກັບບ້ານນ້ອງບອງ ນ້ອງບອງ ນ້ອງເດີມ ນ້ອງສາລີ ນ້ອງກະເດີຍ ສີ່ຫຼັງເລີຍ ໂມເດີນ. ສີ່ຫຼັງບໍ່? ໂດຍ. ສະໄຕນີ້ແຫຼະ. ນີ້ ແລ້ວກໍຊິມີຊານ ມີຫ້ອງນອນຈັ່ງຊີ້ນະ. ຫ້ອງນອນນີ້ສອງຫ້ອງນອນເດ້. ແມ່ນ ສອງຫ້ອງນອນ. ສອງຫ້ອງນອນເດີ. ຫຼັງຄາມັນຊິເປັນລັກສະນະນີ້ແຫຼະ. ເປັນໂມເດີນ ເຮັດສາມໄດ້ບໍ່? ໄດ້ ແຕ່ວ່າມັນນ້ອຍ ເຮັດສອງຫັ້ນແຫຼະ ລູກ ແລ້ວກໍແມ່. ໄປບາດນີ້ ບໍ່ແມ່ ເປັນຈັ່ງຊັ້ນເດີ. ໂດຍ. ກັບກ່ອນພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ທາງບ່າວເຈັບ ແລ້ວກໍບ່າວເມກ ຂໍອະນຸຍາດເດີນທາງກ່ອນພີ່ນ້ອງເນາະ ລຸຍໜ້າໄປກ່ອນ ວ່າກັນວ່າຊິໄປໂຜຢູ່ໃສພີ່ນ້ອງເນາະ. ນ້ອງຢາກໍຢູ່ບ້ານປາລາຍ ມາໂຜເຮົາ ອັນນີ້ກໍຢູ່ກັນດອນ ຈັກໜ້ອຍມາໂຜຢູ່ໃສ ໄດ້ວ່າກັນເນາະ. ທາງຫ້ອງນ້ຳກະຍັງບໍ່ທັນດຳເນີນຕໍ່ພີ່ນ້ອງເອີຍ ເພາະວ່າທາງຊ່າງເພິ່ນກະບໍ່ໄດ້ມາ ກະຄືຮູ້ຫັ້ນແຫຼະ ຄະລຳບານພີ່ນ້ອງ ກະເລີຍບໍ່ໄດ້ດຳເນີນຕໍ່ເນາະ ແຕ່ວ່າມາອັບເດດເບິ່ງຊື່ໆເນາະ ປະມານນີ້. ໂອເຄ ພໍ່ແມ່ພີ່ນ້ອງ ບ່າວເຈັບກໍຈົບຄລິບກ່ອນເນາະ ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາພີ່ນ້ອງ. ເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ ສະບາຍດີເດີ ໄປ ບາຍບາຍພີ່ນ້ອງ.